ອງລັດຖະມົນຕີກະຊວງການຕ່າງປະເທດລາວ ແລະ ອິນໂດເນເຊຍ ໄດ້ພົບປະສອງຝ່າຍຢູ່ທີ່ນະຄອນຫຼວງວຽງຈັນ. 26 ທີ່ກະຊວງການຕ່າງປະເທດ, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະສອງຝ່າຍກັບທ່ານ ອານິສ ມາສຕາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 19 ຫາ 21 ເມສາ 2026. ໃນໂອກາດດັ່ງກ່າວນີ້, ທ່ານ ອານຸພາບ ວົງໜໍ່ແກ້ວ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຍິນດີທີ່ໄດ້ພົບປະກັບທ່ານ ອານິສ ມາຕາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ, ເຊິ່ງເປັນການຢ້ຽມຢາມຄັ້ງທຳອິດ ນັບຕັ້ງແຕ່ໄດ້ຮັບດຳລົງຕຳແໜ່ງເປັນຮອງລັດຖະມົນຕີກະຊວງການຕ່າງປະເທດອິນໂດເນເຊຍໃນປີ 2024. ພ້ອມນັ້ນ, ເພື່ອເປັນການກະກຽມໃຫ້ແກ່ການເດີນທາງເຄື່ອນໄຫວຢ້ຽມຢາມທາງການສາທາລະນະລັດອິນໂດເນເຊຍຂອງທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕົ້ນເດືອນພຶດສະພາ 2026 ທີ່ຈະມາເຖິງນີ້, ເພື່ອເປັນການເສີມຂະຫຍາຍສາຍພົວພັນລະຫວ່າງສອງຝ່າຍໃນຕໍ່ໜ້າ. ການພົບປະກັນໃນຄັ້ງນີ້, ທັງສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມໃນຫຼາຍຂົງເຂດວຽກງານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດອິນໂດເນເຊຍ ຕະຫຼອດໄລຍະ 69 ປີ ຂອງສາຍພົວພັນການທູດ, ເຊິ່ງໄດ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຢ່າງເປັນປົກກະຕິ ໃນການໄປມາຫາສູ່ລະຫວ່າງປະຊາຊົນສອງຊາດໃຫ້ນັບມື້ນັບເພີ່ມຂຶ້ນ. ສອງຝ່າຍໄດ້ປຶກສາຫາລືກ່ຽວກັບການກະກຽມການຈັດບັນດາກິດຈະກຳຕ່າງໆ ເພື່ອຮ່ວມກັນສະເຫຼີມສະຫຼອງເນື່ອງໃນໂອກາດຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີ 2027 ທີ່ຈະມາເຖິງນີ້. ພ້ອມດຽວກັນນັ້ນ, ທັງສອງຝ່າຍກໍໄດ້ເຫັນດີນຳກັນທີ່ຈະສືບຕໍ່ຊຸກຍູ້ການຮ່ວມມືສອງຝ່າຍ, ໂດຍສະເພາະແມ່ນໃນຂົງເຂດການຄ້າການລົງທຶນລະຫວ່າງສອງປະເທດໃຫ້ນັບມື້ນັບເພີ່ມຂຶ້ນ, ພ້ອມທັງເຫັນດີຈະສືບຕໍ່ໃນການສົ່ງເສີມການຮ່ວມມືເຊິ່ງກັນແລະກັນດ້ານອື່ນໆ ທີ່ສອງຝ່າຍມີທ່າແຮງບົ່ມຊ້ອນ, ເປັນຕົ້ນແມ່ນຂະແໜງກະສິກຳປຸງແຕ່ງ ເຊັ່ນ ການຜະລິດປຸຍ, ການທ່ອງທ່ຽວ, ອຸດສາຫະກຳບໍ່ແຮ່, ການບໍລິການ ແລະ ອື່ນໆ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຮ່ວມກັນຕໍ່ສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນຈຳນວນໜຶ່ງ, ເປັນຕົ້ນແມ່ນການຮ່ວມມືດ້ານວຽກງານການຊ່ວຍເຫຼືອຜູ້ທີ່ຕົກເປັນເຫຍື່ອໃນຂະບວນການຄ້າມະນຸດ, ການປາບປາມການຄ້າຂາຍຢາເສບຕິດ ແລະ ກຸ່ມກໍ່ອາຊະຍາກຳທາງອອນລາຍ ແລະ ວິກິດທາງດ້ານພະລັງງານທີ່ໄດ້ຮັບຜົນກະທົບຕໍ່ເສດຖະກິດໂລກ ແລະ ອື່ນໆ. ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ທ່ານ ອານິສ ມາສຕາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຂົ້າຢ້ຽມຄຳນັບ ທ່ານ ລາວ ປາວຊົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດຕື່ມອີກ. ເຊິ່ງການຢ້ຽມຄຳນັບສອງຝ່າຍໃນຄັ້ງນີ້, ທາງຝ່າຍລາວກໍໄດ້ສະແດງຄວາມຂອບໃຈຕໍ່ລັດຖະບານອິນໂດເນເຊຍ ທີ່ໄດ້ສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນໃນດ້ານການພັດທະນາຊັບພະຍາກອນມະນຸດ, ກໍຄືການຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການເປັນປະທານອາຊຽນໃນປີ 2024 ທີ່ຜ່ານມາ. ໃນຂະນະດຽວກັນນັ້ນ, ທ່ານ ອານິສ ມາຕາ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງຝ່າຍລາວ ແລະ ສະແດງຄວາມປີຕິຍິນດີ ທີ່ມີໂອກາດເດີນທາງມາເຄື່ອນໄຫວຢ້ຽມຢາມລາວໃນຄັ້ງນີ້, ພ້ອມທັງສະແດງຄວາມໝາຍໝັ້ນວ່າຈະສືບຕໍ່ເຮັດໜ້າທີ່ກັບຝ່າຍລາວຢ່າງໃກ້ຊິດ ເພື່ອປະກອບສ່ວນເຂົ້າໃນການສົ່ງເສີມສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດໃຫ້ແຕກດອກອອກຜົນຍິ່ງຂຶ້ນ.